ແຍກຍ້າຍກັນມື້ນີ້ແຫຼະ ເພື່ອທີ່ຈະໄປທຳງານ. ຈັ່ງໃດ ສູ້ໆ ສູ້ໆເນາະ ເພື່ອອະນາຄົດ ເພື່ອລູກ ເພື່ອຫຼາຍສິ່ງຫຼາຍຢ່າງພີ່ນ້ອງ. ໃນຍຸກສະໄໝນີ້ເນາະ ບໍ່ສູ້ກໍຢູ່ບໍ່ໄດ້ ຢູ່ ຍັງດີແບບວ່າຢູ່ໄທກໍມີວຽກເຮັດງານທຳເນາະ. ຖ້າເກີດວ່າເຮົາເມືອຢູ່ບ້ານ ເຮົາກໍບໍ່ຮູ້ວ່າຊິເຮັດຫຍັງແບບຊີ້ນະ ເພາະວ່າວຽກເຮັດງານທຳຢູ່ບ້ານເຮົາມັນກໍ ມັນບໍ່ມີນະ ຫາເງິນຄ່ອນຂ້າງທີ່ຈະລຳບາກພີ່ນ້ອງ ຕາມບ້ານນອກແບບຊີ້ນະ. ສູ້ໆ ບາຍບາຍ ໄປກໍຊິໄປທຳງານແລ້ວ. ໄປ ບາດນີ້ເຮົາກໍຊິໄດ້ເດີນທາງໄປທຳງານເຮົາ. ບາດນີ້ຜູ້ໃດມາຫາເງິນກໍຕັ້ງໃຈຫາເງິນພີ່ນ້ອງເນາະ ຕັ້ງໃຈຫາເງິນ ຢ່າສ້າງຄວາມວຸ່ນວາຍ ຢ່າແບບວ່າເຮັດຜິດກົດໝາຍ ຢູ່ໃນແບບຂອງເຮົາ ຢູ່ເໝາະໆແມະໆເນາະ. ເຖິງເວລາເຮົາໄປເຮັດງານ ເຮົາກໍໄປເຮັດງານ ເຖິງເວລາເລີກງານ ເຮົາກໍເລີກງານເນາະ. ຢູ່ໃສກໍແລ້ວແຕ່ເນາະ ຖ້າເກີດວ່າເຮົາບໍ່ສ້າງຄວາມວຸ່ນວາຍ ເຮົາຢູ່ແບບຢູ່ໃຫ້ເປັນ ເຢັນໃຫ້ພໍນີ້ ມັນກໍເປັນສິ່ງທີ່ດີພີ່ນ້ອງເນາະ. ສະບາຍດີ ສະຫວັດດີຄັບຜົມ. ມື້ນີ້ກະກຳລັງແບບວ່າຕຽມກິນເຂົ້າ ກຳລັງຊິໄປທຳງານພີ່ນ້ອງ. ຊີວິດແຕ່ລະມື້ຂອງເຮົາກໍຊິປະມານນີ້ແຫຼະ ຫ້ອງເຊົ້າເຂົ້າຊື່ ຍາມມື້ເຊົ້າມາກະຕື່ນມາກິນເຂົ້າ ກິນເຂົ້າແລ້ວກະຊິແຍກຍ້າຍກັນໄປທຳງານ. ໄປຫຍັງ ໄດ້ເວລາໄປທຳງານແລ້ວບາດນີ້ພີ່ນ້ອງເອີຍ. ປະມານນີ້ ຊີວິດແຕ່ລະມື້ຂອງເຮົາສອງຄົນ. ມື້ນີ້ກໍຮູ້ສຶກວ່າບໍ່ຄ່ອຍແດດປານໃດ ແຕ່ບໍ່ຮູ້ວ່າຊ່ວງທ່ຽງມັນຊິແດດບໍ່ເນາະ. ຝົນບໍ່ຕົກສອງສາມມື້ແລ້ວພີ່ນ້ອງ ແຕ່ວ່າຢູ່ ສປປ ລາວ ຝົນຕົກເຈັດແປດມື້ແລ້ວພີ່ນ້ອງ ຝົນຕົກລິນເຈັດແປດມື້ແລ້ວ ຝົນຕົກຕະຫຼອດເລີຍ. ແຕ່ຢູ່ໃນປະເທດໄທ ກທມ ນີ້ ຝົນບໍ່ຄ່ອຍຢາກຕົກປານໃດ ບໍ່ໄດ້ຕົກສາມສີ່ມື້ແລ້ວເດ້. ຊີວິດໃນເມືອງໃຫຍ່ກໍຊິປະມານນີ້ແຫຼະ. ດຽວມື້ນີ້ເຮົາກໍຊິມາແວະ ມາເບິ່ງຕົ້ນມະລະກໍ ປູກມະລະກໍໄວ້ພຸ້ນພີ່ນ້ອງ ຂຽວງາມລະ ຂຽວຄັກງາມ. ໃສ ປ້າ ຫຍ້າຖົມເບິດແລ້ວ ປ້າ ພີ່ນ້ອງເອີຍ ຫຍ້າຖົມເບິດແລ້ວພຸ້ນ ຕົ້ນມະລະກໍເຮົາ ຫຍ້າມັນຖົມເບິດແລ້ວພຸ້ນ. ປ້າໂຕ ຫຍ້າຖົມ. ນີ້ຕົ້ນມະລະກໍທີ່ເຮົາປູກໄວ້ ເອີ ງາມເດ້ ແຕ່ຫຍ້າມັນຖົມ. ເຂົາເຈົ້າຍັງບໍ່ມາຕັດຫຍ້າເນາະ ລໍໃຫ້ເຂົາເຈົ້າມາຕັດຫຍ້ານີ້ ພຸ້ນນີ້. ປ້າໂຕ ຜັກສະໄລ ຫຍັງເກາະ ຄົນໄທຮຽກອີ່ຫຍັງນະ ໝາກຫຍັງນະ ຍອດມະລະຂີ້ນົກ. ໂອ້ ງາມເນາະ. ເອີ ກິນກັບອັນນະ ນະ ກິນກັບຊຸບໜໍ່ໄມ້ເນາະ. ເອີ ງາມແນວໃດພີ່ນ້ອງເອີຍນີ້ ເບິ່ງແດ່ນີ້ ຕົ້ນມະລະກໍເຮົາ ແຕ່ວ່າຫຍ້າຖົມ ເຮັດຈັ່ງໃດດີ? ເບິ່ງນີ້ ຫຍ້າຖົມມັນເບິດລະ ຫຍ້າຫຼາຍຂະໜາດເລີຍ. ຕອນນັ້ນບໍ່ໄດ້ຖ້ວມເນາະ ອັນນີ້ມາໄມ່ຖ້ວມເລີຍ. ມັນຂຶ້ນໄວຂະໜາດເລີຍ. ຕອນນີ້ບໍ່ງາມປານໃດ ຕອນນັ້ນງາມ. ແຕ່ລະມື້ເຮົາກະຊິຍ່າງຜ່ານຄອງນີ້ແຫຼະພີ່ນ້ອງ ມາແຍກຍ້າຍກັນບ່ອນຄອງນີ້ແຫຼະ ຊີວິດຂ້າງຄອງປະມານນີ້. ມັນກໍມີຢູ່ສອງທາງເນາະທີ່ໃຫ້ຍ່າງ ແລ້ວກໍທາງຖະໜົນໃຫຍ່ກໍອີກທາງໜຶ່ງ ແຕ່ວ່າຖະໜົນໃຫຍ່ມັນກະຄ່ອນຂ້າງທີ່ຈະໄກເນາະ. ຖ້າເກີດວ່າມື້ໃດແບບເມຍເລີກເດິກ ຫຼືວ່າເລີກທຸ່ມໜຶ່ງ ສອງທຸ່ມ ກໍຊິຍ່າງຖະໜົນໃຫຍ່ພຸ້ນແຫຼະພີ່ນ້ອງ ເພາະວ່າມັນສະຫວ່າງເນາະ ມັນກໍຊິປອດໄພກວ່າແບບຊີ້ນະ. ຖ້າເກີດວ່າເລີກປົກກະຕິ 5 ໂມງເຄິ່ງ ຫຼືວ່າ 6 ໂມງ ກໍຊິຍ່າງເລາະຄອງມາ. ໃນຄອງນີ້ເຢັນໆເດ້ ມັນມີຕົ້ນໄມ້ພີ່ນ້ອງ ມັນມີຕົ້ນໄມ້ນີ້. ວ່າງໆເຮົາກໍພາກັນມານັ່ງແຖວນີ້ແຫຼະພີ່ນ້ອງ ມານັ່ງຫຼິ້ນແຖວນີ້ເນາະ ເພາະວ່າມັນເຢັນແທ້ເດ້ ມັນເຢັນແຖວນີ້. ມີຜັກຂາພ້ອມ ຜັກຂາ ໄວ້ນີ້ ເກັບຜັກຂາກັນ. ອັນນີ້ກໍໃກ້ຊິຮອດເວລາເຂົ້າງານເຮົາແລ້ວພີ່ນ້ອງ ໃກ້ຊິເຂົ້າງານແລ້ວເນາະ. ນີ້ເຮົາກໍມາແຍກຍ້າຍກັນມື້ນີ້ແຫຼະ ເພື່ອທີ່ຈະໄປທຳງານ. ຈັ່ງໃດ ສູ້ໆ ສູ້ໆເນາະ ເພື່ອອະນາຄົດ ເພື່ອລູກ ເພື່ອຫຼາຍສິ່ງຫຼາຍຢ່າງພີ່ນ້ອງ. ໃນຍຸກສະໄໝນີ້ເນາະ ບໍ່ສູ້ກໍຢູ່ບໍ່ໄດ້ ຢູ່ ຍັງດີແບບວ່າຢູ່ໄທກໍມີວຽກເຮັດງານທຳເນາະ. ຖ້າເກີດວ່າເຮົາເມືອຢູ່ບ້ານ ເຮົາກໍບໍ່ຮູ້ວ່າຊິເຮັດຫຍັງແບບຊີ້ນະ ເພາະວ່າວຽກເຮັດງານທຳຢູ່ບ້ານເຮົາມັນກະ ມັນບໍ່ມີນະ ຫາເງິນຄ່ອນຂ້າງທີ່ຈະລຳບາກພີ່ນ້ອງ ຕາມບ້ານນອກແບບຊີ້ນະ ຕາມແບບຊົນນະບົດມັນຫາເງິນຍາກໆແບບຊີ້ນະ. ຖ້າເກີດວ່າມັນຫາເງິນງ່າຍ ມັນກະຄົງຊິດີເນາະ ເຮົາຊິໄດ້ແບບວ່າຢູ່ບ້ານ ຫຼືວ່າແບບຢູ່ກັບຄອບຄົວ ຢູ່ກັບຄົນທີ່ເຮົາຮັກຊີ້ນະ. ແຕ່ວ່າມັນຫາເງິນຍາກພີ່ນ້ອງ ບໍ່ຮູ້ວ່າຊິຫາຈັ່ງໃດເນາະ. ແຕ່ວ່າຍຸກສະໄໝນີ້ມັນກະ ທຸກສິ່ງທຸກຢ່າງມັນກະໃຊ້ເງິນແບບຊີ້ນະ ບໍ່ມີເງິນມັນກະຢູ່ບໍ່ໄດ້ພີ່ນ້ອງເນາະ. ໂດຍສະເພາະຄົນທີ່ມີຄອບຄົວ ມີລູກມີຫຍັງແບບຊີ້ ກະຕ້ອງແບບດີ້ນລົນສູ້ກັນ ບໍ່ວ່າເຈົ້າວ່າຂ້ອຍພີ່ນ້ອງ. ກະຫຼາຍໆຄົນກະເຂົ້າມາທຳງານຢູ່ທີ່ປະເທດໄທ ຫາເງິນຫາຫຍັງແບບຊີ້ເນາະ ປະມານນັ້ນແຫຼະພີ່ນ້ອງ. ຕອນນີ້ກະທຳງານແລ້ວເນາະ. ເອົ້າ ສູ້ໆ ເບິ່ງລົດເບິ່ງລາງລະ ຍ່າງຂ້າມຖະໜົນເບິ່ງລົດເບິ່ງລາງ ໂອເຄບໍ່? ອ້າຍ ເຮົາກໍຊິໄດ້ໄປທຳງານແລ້ວ ມັນຮອດເວລາທຳງານແລ້ວພີ່ນ້ອງ. ໄອ້ເມຍກໍໄປທຳງານແລ້ວພີ່ນ້ອງ. ເອົ້າ ສູ້ໆ ເຮີ້ຍ ສູ້ໆ ບາຍບາຍ ຂ້ອຍກໍຊິໄປທຳງານແລ້ວ. ໄປ ບາດນີ້ເຮົາກໍຊິໄດ້ເດີນທາງໄປທຳງານເຮົາບາດນີ້ພີ່ນ້ອງ ເພາະວ່າເຮົາເຂົ້າງານ 9 ໂມງເຊົ້າພີ່ນ້ອງ. ນີ້ປະມານນີ້ແຫຼະ ມັນແຕ່ລະມື້ເນາະ. ເຮົາມາໄທຄັ້ງນີ້ກໍຮູ້ສຶກວ່າມັນກະດີຫຼາຍຢ່າງຢູ່ພີ່ນ້ອງ ມາຢູ່ໄທຊ່ວງນີ້ກັບເມຍສອງຄົນແບບຊີ້ນະ ເພາະວ່າມາຊ່ວງນີ້ກໍໄດ້ມາຢູ່ນຳກັນແບບຊີ້ນະ ແລ້ວກະເມຍກໍເລີກງານແບບວ່າໄວ ແລ້ວກະສາມາດໄປກັບໄດ້ແບບຊີ້ນະ. ເພາະວ່າປົກກະຕິແລ້ວເມຍທຳງານກໍຊິຢູ່ນຳກັບນາຍຈ້າງຕະຫຼອດແບບຊີ້ນະ ບໍ່ໄດ້ແບບໄປກັບແບບຊີ້ນະ. ແຕ່ນາງກໍບອກວ່າຢາກລອງເຮັດງານແບບວ່າໄປກັບດູເພິ່ນນະ ຊິເປັນຈັ່ງໃດຊີ້ນະ. ກະມາລ່າສຸດນີ້ກໍຄືແບບໄດ້ງານທີ່ແບບວ່າຕ້ອງການຫັ້ນນະ ແບບໄປກັບ ແຕ່ວ່າມັນອາດຈະເກັບເງິນໄດ້ບໍ່ຄ່ອຍໄວ ໄດ້ບໍ່ຄ່ອຍຫຼາຍເທົ່າທີ່ເຮົາຢູ່ກັບນາຍຈ້າງແບບຊີ້ເນາະ ເພາະວ່າເຮົາກິນເອງແບບຊີ້ເນາະ. ພໍເຮົາກິນເອງແລ້ວມັນກະຮູ້ສຶກວ່າມັນກະຊິເປືອງຂຶ້ນພີ່ນ້ອງເນາະ ແຕ່ກໍບໍ່ເປັນຫຍັງ ກະຄ່ອຍເກັບຄ່ອຍເລັມເອົານີ້ແຫຼະພີ່ນ້ອງເອີຍເນາະ ດີກວ່າຢູ່ບ້ານເຮົາແບບຊີ້ນະ. ເພາະວ່າຢູ່ໄທອະ ໂອກາດມັນຫຼາຍພີ່ນ້ອງ ໂອກາດມັນຫຼາຍ ແລ້ວກະມີບ່ອນຫາເງິນຫາຫຍັງແບບຊີ້ນະ ມັນດີກວ່າບ້ານເຮົາຫຼາຍແບບຊີ້ນະ. ກະແລ້ວແຕ່ຜູ້ໃດເນາະ ຜູ້ໃດເກັ່ງກະຢູ່ໃສກະຢູ່ໄດ້ພີ່ນ້ອງ ຢູ່ບ້ານເຮົາກະຢູ່ໄດ້ແບບຊີ້ນະ. ຖ້າບໍ່ເກັ່ງກະນັ້ນແຫຼະພີ່ນ້ອງ ກະຕ້ອງມາຫາເງິນຢູ່ເມືອງໄທ ເພາະວ່າຢູ່ເມືອງໄທມັນແບບ ມັນເປີດກວ້າງ ແລ້ວກະງານການມັນກະຫຼາຍແບບຊີ້ນະ. ຫຼາຍໆຄົນກະດີ້ນລົນເຂົ້າມາຫາເງິນຢູ່ໄທພີ່ນ້ອງ. ຄືງານແມ່ບ້ານເນາະ ຖ້າໄປກັບກະແນ່ນອນມັນກະຕ້ອງກິນເອງຫັ້ນນະ ຕ້ອງຊື້ກິນເອງ ຕ້ອງແບບຫ້ອງເຊົ່າເອງແບບຊີ້ນະ. ແຕ່ວ່າຫ້ອງນີ້ເຮົາເຊົ່າຢູ່ແລ້ວແບບຊີ້ນະ ພຽງແຕ່ວ່າເຮົາຊື້ກັບເຂົ້າກັບຫຍັງກິນ ມັນກະຊິເປືອງແດ່ນິດໜຶ່ງພີ່ນ້ອງ. ມັນກະບໍ່ຄືທີ່ຢູ່ກັບນາຍຈ້າງ ແຕ່ວ່າເຮົາວ່າມັນກະອິດສະຫຼະໄປອີກແບບໜຶ່ງໄດ໋ ເຮົາວ່າ ເພາະວ່າເຮົາແບບວ່າເລີກງານແລ້ວເຮົາກັບຫ້ອງແບບຊີ້ນະ ເຮົາກໍບໍ່ໄດ້ຢູ່ກັບນາຍຈ້າງຕະຫຼອດເວລາແບບຊີ້ນະ. ເຮົາວ່າມັນກະດີໄປອີກແບບແບບຊີ້ນະ ເພາະວ່າທີ່ຜ່ານມາເມຍເຮັດງານກະຢູ່ກັບນາຍຈ້າງຕະຫຼອດແບບຊີ້ນະ ຄືນອນຢູ່ໃນບ້ານນາຍຈ້າງເລີຍແບບຊີ້ນະ. ແຕ່ວ່າມາລ່າສຸດນີ້ກໍຄືໄດ້ງານທີ່ແບບວ່າບໍ່ໄດ້ຢູ່ປະຈຳ ໄດ້ງານໄປກັບແບບຊີ້ນະ ກໍບໍ່ໄດ້ໄກປານໃດພີ່ນ້ອງ. ງານກະ ເຮົາກໍເຄີຍຖ່າຍຄລິບແລ້ວເທື່ອໜຶ່ງເນາະ ກະເດີນໄປກໍປະມານ 10 ນາທີກວ່າໆ ໜ້າຈະໄດ້ປະມານນີ້ແຫຼະພີ່ນ້ອງເນາະ. ກະຊ່ວງໜ້າຝົນກໍຊິຍາກແດ່ ເພາະວ່າບາງທີກໍຝົນຕົກຝົນຫຍັງແບບຊີ້ນະ ກະຖືຮົ່ມຖືຫຍັງໄປພີ່ນ້ອງເນາະ. ເຮົາກະບໍ່ໄກປານໃດຂອງເຮົາ ເມຍກໍຊິໄກກວ່າ ປະມານນັ້ນແຫຼະພີ່ນ້ອງ. ຊີວິດໃນເມືອງໃຫຍ່ເນາະ ກະຊິປະມານນີ້ເນາະ. ກະຜູ້ໃດມາຫາເງິນກະຕັ້ງໃຈຫາເງິນພີ່ນ້ອງເນາະ ຕັ້ງໃຈຫາເງິນ ຢ່າສ້າງຄວາມວຸ່ນວາຍ ຢ່າແບບວ່າ ຢ່າແບບວ່າເຮັດຜິດກົດໝາຍ ຢູ່ໃນແບບຂອງເຮົາ ຢູ່ເໝາະໆແມະໆເນາະ. ເຖິງເວລາເຮົາໄປເຮັດງານ ເຮົາກໍໄປເຮັດງານ ເຖິງເວລາເລີກງານ ເຮົາກໍເລີກງານເນາະ. ຢູ່ໃສກໍແລ້ວແຕ່ເນາະ ຖ້າເກີດວ່າເຮົາບໍ່ສ້າງຄວາມວຸ່ນວາຍ ເຮົາຢູ່ແບບຢູ່ໃຫ້ເປັນ ເຢັນໃຫ້ພໍນີ້ ມັນກໍເປັນສິ່ງທີ່ດີພີ່ນ້ອງເນາະ. ໂດຍສະເພາະເຮົາມາອາໄສຢູ່ບ້ານເມືອງຄົນອື່ນເນາະ ແຮ່ງສຳຄັນເລີຍ ກໍຕ້ອງເຄົາລົບທຸກສິ່ງທຸກຢ່າງທີ່ບ້ານເມືອງເພິ່ນແບບມີກົດລະບຽບໂນ່ນນີ້ນັ້ນແບບຊີ້ນະ. ອັນໃດເພິ່ນຫ້າມ ອັນໃດເພິ່ນບໍ່ໃຫ້ເຮັດ ເຮົາກໍບໍ່ຄວນທີ່ຈະເຮັດແບບຊີ້ເນາະ. ເຮົາກໍຊິໄດ້ໄປທຳງານແລ້ວພີ່ນ້ອງ ຕອນນີ້ກໍສາຍແລ້ວເນາະ. ຈັ່ງໃດກໍຂອບຄຸນພີ່ໆ ນ້າໆ ປ້າໆ ລຸງໆ ຫຼາຍເດີ ທີ່ຄອຍຕິດຕາມໃຫ້ກຳລັງໃຈເຮົາກັບເມຍສອງຄົນຕະຫຼອດຜ່ານມາເນາະ. ເອົາໄວ້ພໍ້ກັນຄລິບໜ້າ ຄລິບນີ້ກໍໄປແລ້ວ ສະບາຍດີ ສະຫວັດດີຄັບຜົມ.